ມາເບິ່ງຂໍ້ທີ 10 ເນາະ, ອັນດັບໃດເປັນອັນດັບຫວາ? ສຳລັບໃນການຄິດໄລ່ອັນດັບຫວາເນາະ ກໍຈັ່ງເອົາລິມເນາະ n ກ້າວຫາອະສົງໄຂ an ເຂົ້າ. ແຕ່ວ່າຖ້າວ່າມັນອອກ ຫາຂອບເຂດບໍ່ໄດ້ ສະແດງວ່າມັນຈະຫວາ. ຕົວນີ້ເອົາ n ມາສ່ວນກັນເລີຍ ໝາຍຄວາມວ່າເອົາກຳລັງຫຼາຍສຸດເນາະ ເພາະວ່າຕົວນີ້ມັນກ້າວຫາອະສົງໄຂ ກຳລັງຫຼາຍສຸດຂອງ n ແມ່ນ ເຫັນເນາະ ມັນເທົ່າ l ດັ່ງນັ້ນຕົວນີ້ກະແມ່ນຈອບ. ໄລ່ແບບດຽວກັນເລີຍ ຂອງລົບ n ສ່ວນໃຫ້ກັບ n ກຳລັງສອງ ແປວ່າກຳລັງຫຼາຍສຸດຂອງ n ແມ່ນກຳລັງໜຶ່ງເນາະ ມັນມີລົບເອົາມາຂຽນເນາະ ໜຶ່ງເຮົາບໍ່ສົນຄືເກົ່າ ອັນນີ້ເຫຼືອໜຶ່ງ ທັງລຸ່ມເຫຼືອ n ເນາະ. ໂອເຄ ດັ່ງນັ້ນຕົວນີ້ກໍເລີຍຕອບສູນ ຈອບອີກເຊັ່ນເຄີຍ ເພາະວ່າມັນອອກ l ອອກຄ່າໄດ້ໜຶ່ງ ຫຼືໃຊ້ອີກວິທີໜຶ່ງກໍຄື ດັ່ງນັ້ນຕົວນີ້ກະ ເຫັນບໍ່ ຕົວນີ້ຖ້າໄປຫານອີ່ຫຼີ ມັນເຂົ້າໃກ້ສູນເນາະ ໄປແທນຂອບເຂດເລີຍບໍ່ໄດ້ນະ ຈາກທີ່ເຮົາຮູ້ເນາະ ເປັນລົບໜຶ່ງກຳລັງ n ແຕ່ວ່າຄູນໃຫ້ກັບ n ທີ່ເຫຼືອໄປໄລ່ລິມຂອງແຕ່ລະເບື້ອງເນາະ ໄລ່ລິມເບື້ອງນີ້ ກ້າວຫາອະສົງໄຂ ນີ້ກະບໍ່ສົນຄືກັນເນາະ ເອົາກຳລັງໃຫຍ່ສຸດມາສ່ວນກັນ ມັນຈະອອກລົບໜຶ່ງຕົວນີ້ ແຕ່ວ່າໄປໄລ່ເບື້ອງຕົວນີ້ ເບື້ອງຂວາເນາະ ເປັນລິມ ເຫັນບໍ່ ເອົາ n ມາສ່ວນກັນ ບໍ່ສົນໜຶ່ງ ໄລ່ແບບຂອງເທິງໆຫັ້ນແຫຼະເນາະ. ຖ້າສອງຟາກນີ້ບໍ່ເທົ່າກັນ ສະແດງວ່າຂອບເຂດຕົວນີ້ມັນບໍ່ມີຂອບເຂດ ໝາຍຄວາມວ່າມັນບໍ່ເຂົ້າໃກ້ຄ່າໃດ ງໍໄປເນາະ ຂໍ້ງໍແມ່ນຂໍ້ທີ່ຖືກຕ້ອງ. ເປັນແນວໃດ ມີໃຜຕອບຖືກບໍ່? ໂອເຄເນາະ ສຳລັບຂໍ້ນີ້ເນາະ.